ຄົບຄະນະບໍລິຫານງານພັກເມືອງເປີດກວ້າງຄັ້ງທີ 7 ສະໄໝທີ 8 ແມ່ນໄດ້ມີການດຳເນີນໃນລະຫວ່າງວັນທີ 6 ວັນທີ 7 ສິງຫາ ປີ 2026 ນີ້ ຢູ່ທີ່ສະໂມສອນຂອງເມືອງສອງຄອນ ແຂວງສະຫວັນນະເຂດ ພາຍໃຕ້ການເປັນປະທານຂອງສະຫາຍ ລິນທອງ ບຸດທະມາລີ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງສອງຄອນ ໂດຍມີທັງຄະນະປະຈຳພັກເມືອງ, ກຳມະການພັກເມືອງ, ບັນດາສະຫາຍໃນຄະນະພັກ, ຄະນະຫ້ອງການອ້ອມຂ້າງເມືອງ, ກຳລັງ ປກສ, ປກສ ເມືອງ, ກອງພັນທະຫານຮາບທີ 4, ກອງພັນທະຫານຮາບທີ 5, ກອງຮ້ອຍທະຫານຊາຍແດນ 326, 327 ແລະກໍມີທັງຄະນະພັກ, ຄະນະນຳຕາແສງໜອງບົວທ່າ, ຄະນະພັກ, ຄະນະກຸ່ມບ້ານ ພ້ອມດ້ວຍຄະນະພັກບ້ານນາຍບ້ານ ຕະຫຼອດຮອດຈຸດກວດກາດ່ານເຊບັ້ງຫຽງ ແລະຈຸດດ່ານປະເພນີທ່າປະຊຸມ ແມ່ນໄດ້ເຂົ້າຮ່ວມຢ່າງພ້ອມພຽງ. ແລະໃນພິທີປະທານກອງປະຊຸມກໍໄດ້ມີການກ່າວເປີດ ແລະຊີ້ນຳໃນການດຳເນີນກອງປະຊຸມຕາມວາລະທີ່ໄດ້ກຳນົດ. ຈາກນັ້ນ ສະຫາຍ ລິນທອງ ບຸດທະມາລີ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງສອງຄອນ ກໍໄດ້ເຜີຍແຜ່ມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 62/ຄບສພ ລົງວັນທີ 9 ກໍລະກົດ ປີ 2026 ແລະກໍໄດ້ເຜີຍແຜ່ແຈ້ງການຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 757/ຄຈສພ ລົງວັນທີ 28 ເມສາ ປີ 2026 ແລະໃນກອງປະຊຸມກໍຍັງໄດ້ມີການຮັບຟັງ ແລະພິຈາລະນາບົດສະຫຼຸບການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກເມືອງສອງຄອນ ປະຈຳ 6 ເດືອນຕົ້ນປີ 2026 ແລະທິດທາງແຜນການ 6 ເດືອນທ້າຍປີ 2026 ທີ່ສະເໜີໂດຍສະຫາຍ ສີສະເຫວີຍ ວົງພູທອນ ຮອງເລຂາພັກເມືອງ, ປະທານຄະນະກວດກາພັກ, ອົງການກວດກາລັດ. ພ້ອມດຽວກັນນັ້ນກໍໄດ້ມີການຜ່ານບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະແຜນງົບປະມານປະຈຳ 6 ເດືອນຕົ້ນປີ 2026 ລວມທັງທິດທາງແຜນການ 6 ເດືອນທ້າຍປີ 2026 ທີ່ສະເໜີໂດຍສະຫາຍ ແກ້ວສົມສັກ ພິມມະຈັກ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງສອງຄອນ. ແລະຈາກນັ້ນບັນດາຜູ້ແທນກໍໄດ້ມີການປະກອບຄຳຄິດຄຳເຫັນຢ່າງກວ້າງຂວາງ ໂດຍໄດ້ສຸມໃສ່ການທົບທວນຜົນການດຳເນີນວຽກງານ 6 ເດືອນຜ່ານມາ, ການກໍ່ສ້າງ ແລະຂະຫຍາຍພັກ, ການປັບປຸງກົງຈັກການຈັດຕັ້ງ, ການຈັດຕັ້ງປະຕິບັດວຽກງານສາມສ້າງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການແກ້ໄຂບັນຫາຢາເສບຕິດ, ອາຊະຍາກຳ, ແກັງສະແກມເມີ, ການຈັດເກັບລາຍຮັບເຂົ້າງົບປະມານ, ການຜະລິດກະສິກຳເປັນສິນຄ້າ, ການແກ້ໄຂບັນຫາການບຸກລຸກປ່າສະຫງວນ, ການຫຼຸດຜ່ອນຄວາມທຸກຍາກ, ການພັດທະນາໂຄງລ່າງພື້ນຖານ, ການຄຸ້ມຄອງສາສະໜາ, ການສຶກສາ ແລະການເຄື່ອນໄຫວຂອງອົງຄະນະພັກຕາແສງ ເພື່ອສະເໜີວິທີການແກ້ໄຂຕໍ່ກັບບັນຫາທີ່ຄົງຄ້າງ ແລະກຳນົດແນວທາງປະຕິບັດໃນໄລຍະຕໍ່ໜ້າ. ແລະນອກຈາກນີ້ໃນກອງປະຊຸມກໍໄດ້ມີການຜ່ານຂໍ້ຕົກລົງກ່ຽວກັບການຍົກຍ້າຍ, ການແຕ່ງຕັ້ງ ແລະຖອດພະນັກງານນຳພາຄຸ້ມຄອງ ໂດຍໄດ້ປະກາດແຕ່ງຕັ້ງທ່ານ ດາວໃຈ ສີສຸລາດ ກຳມະການພັກເມືອງ ເຂົ້າດຳລົງຕຳແໜ່ງເປັນຫົວໜ້າຫ້ອງການວັດທະນະທຳ ແລະການທ່ອງທ່ຽວເມືອງສອງຄອນ ຕາມຂໍ້ຕົກລົງຂອງຄະນະກຳມະການປົກຄອງເມືອງສອງຄອນ ສະບັບເລກທີ 275/ຄປມ ລົງວັນທີ 24 ເດືອນກໍລະກົດ ປີ 2026 ແລະໃນໂອກາດດຽວກັນນີ້ ທ່ານນາງ ສົມໂອ ວໍລະຈິດ ເຈົ້າຂອງແບຣນສະບູນ້ອງມ່ວງ ກໍໄດ້ນຳເອົາເງິນສົດຈຳນວນ 50 ລ້ານກີບ ມອບໃຫ້ກັບການນຳຂອງເມືອງສອງຄອນ ເພື່ອປະກອບສ່ວນສົມທົບທຶນເຂົ້າໃນການກໍ່ສ້າງຄັນໄດລົງທ່າດ່ານປະເພນີທ່າປະຊຸມເມືອງສອງຄອນ ແຂວງສະຫວັນນະເຂດຕື່ມອີກ. ແລະໃນວັນທີ 7 ເດືອນສິງຫາ ປີ 2026 ກອງປະຊຸມແມ່ນຈະໄດ້ມີການດຳເນີນການສຳຫຼວດການນຳພາລວມ, ດຳເນີນຊີວິດການເມືອງ, ສຳຫຼວດກວດກາບຸກຄົນ ແລະປະເມີນຜົນການປະຕິບັດວຽກງານພາຍໃນຄະນະບໍລິຫານງານພັກເມືອງ ດ້ວຍຈິດໃຈອັນສ້າງສັນ, ກົງໄປກົງມາ ແລະມີຄວາມຮັບຜິດຊອບ.